ໃນວັນທີ 30 ພຶດສະພາ 2025 ກົມຈັດຕັ້ງ ແລະ ພະນັກງານ ກະຊວງການເງິນ ໄດ້ເປີດກອງປະຊຸມວຽກງານພາກລັດຂອງກົມຂຶ້ນ ໂດຍການເປັນປະທານຂອງທ່ານ ກົງຄຳ ສິດທິວໍລະດາ ຫົວໜ້າກົມຈັດຕັ້ງ ແລະ ພະນັກງານ ກະຊວງການເງິນ ພ້ອມດ້ວຍພະນັກງານສົມບູນຂອງກົມເຂົ້າຮ່ວມ. ໃນກອງປະຊຸມ, ທ່ານ ອຸໄທ ອິນທິລາດ ຮອງຫົວໜ້າກົມຈັດຕັ້ງ ແລະ ພະນັກງານ ໄດ້ຜ່ານບົດສະຫຼຸບປະຈຳເດືອນພຶດສະພາ ແລະ ທິດທາງແຜນການເດືອນມິຖຸນາ ປະຈຳປີ 2025 ເຊິ່ງການຈັດຕັ້ງປະຕິບັດວຽກງານໃນໜຶ່ງເດືອນຜ່ານມາ ເຫັນໄດ້ວ່າມີຜົນສຳເລັດໃນຫຼາຍດ້ານເປັນຢ່າງດີ. ເພື່ອສືບຕໍ່ວຽກງານໃຫ້ມີຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້ ໃຫ້ບັນດາພະແນກທີ່ກ່ຽວຂ້ອງສືບຕໍ່ຈັດຕັ້ງປະຕິບັດວຽກງານຕາມແຜນທີ່ໄດ້ວາງໄວ້. ໃນກອງປະຊຸມໄດ້ມີພິທີມອບໃບຍ້ອງຍໍຜົນງານພະນັກງານລັດຖະກອນປະຈຳປີ 2023 ຜູ້ທີ່ມີຜົນງານດີຫຼາຍ ມີຈຳນວນເກົ້າທ່ານ, ຍິງໜຶ່ງທ່ານ, ຜູ້ທີ່ມີຜົນງານລະດັບດີມີ 14 ທ່ານ, ຍິງຫ້າທ່ານ ແລະ ພະນັກງານທີ່ມີຜົນງານລະດັບກາງ ປະກອບມີສີ່ທ່ານ, ຍິງສາມທ່ານ. ໃນຕອນທ້າຍຂອງກອງປະຊຸມຍັງໄດ້ຮັບຟັງການໂອ້ລົມຈາກປະທານກອງປະຊຸມ ເພື່ອເປັນເຂັມທິດເຍືອງທາງໃນການປະຕິບັດວຽກງານໃຫ້ເກີດດອກອອກຜົນນຳອີກດ້ວຍ.